ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ມາພົບມາພໍ້ EP ທີ 2 ພີ່ນ້ອງເອີຍ ກະສືບຕໍ່ແອ້ມຝາຄືເກົ່າພີ່ນ້ອງເອີຍ ສຳລັບບ້ານນ້ອງສາລີພີ່ນ້ອງເນາະ. ກະຍັງຢູ່ໃນການແອ້ມຄືເກົ່າພີ່ນ້ອງເອີຍ ຄາດວ່າຕອນເຊົ້ານີ້ກະແລ້ວເລີຍ ສຳລັບທາງຫຼັງພີ່ນ້ອງ ຍັງແຕ່ທາງຂ້າງເບື້ອງນັ້ນ ທາງຂ້າງເບື້ອງນັ້ນກະຕອນແລງວ່າກັນພີ່ນ້ອງເນາະ. ທາງຊ່າງເຮົາກະວ່ອງໄວ ມີທາງອັນບ່າວລິງ. ສະບາຍດີບ່າວຕູນ. ໂດຍ ສະບາຍດີເດີ ບ່າວລິງມາຊ່ອຍຄືເກົ່າພີ່ນ້ອງ. ໂດຍ. ໄດ້ຍິນຂ່າວວ່າມີຊ່ອງ YouTube ແມ່ນບໍ່? ແມ່ນ. ແນວໃດຊື່ຊ່ອງ? ບ່າວລິງຊົນນະບົດ ສປປ ລາວ. ອໍ ບ່າວລິງຊົນນະບົດ ສປປ ລາວ ເຮັດກ່ຽວກັບຫຍັງ? ບໍ່ຮູ້. ຍັງບໍ່ຮູ້ ຍັງບໍ່ຮູ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ກະ EP ນີ້ກະມາຕໍ່ເບິ່ງການແອ້ມຂອງທີມງານຊ່າງເຮົາເນາະ. ທາງທີມງານ ທາງອ້າຍຊ່າງແດງເພິ່ນກໍຍັງລົມກັນຢູ່ກັບຊາວບ້ານ ເພິ່ນມາຫຼິ້ນນຳເນາະ ກໍບໍ່ວ່າກັນພີ່ນ້ອງເອີຍ ກໍຊາວບ້ານກໍດົນໆເທື່ອໜຶ່ງເຂົ້າມາຫຼິ້ນນຳຈັ່ງຊີ້ ເພິ່ນຊິປະຕິເສດ ຊິໄລ່ເມືອກໍບໍ່ຄືພີ່ນ້ອງເນາະ. ແຕ່ພຸ້ນແມັດ 6 ຫຸ່ນເນາະ. ພໍດີແຕ່ຫັ້ນ 90 ເທົ່າໃດ? 91 ເຄິ່ງ 91 ເຄິ່ງເນາະ. ໂຕນີ້ເທົ່າໃດເບິ່ງ 6 ຫຸ່ນ ເຂົ້າໃຈເບິ່ງ ເຂົາແທກເອງ ເອົາສ່ຳນີ້ນະ ເບິ່ງກ່ອນ ເບິ່ງກ່ອນ. ຄັນຂ້ອຍໄດ້ສຳພາດນີ້ ຖືວ່າ ຖືກແລ້ວ ກໍຖືວ່າໃນການຕັດອັນນີ້ ຕັດເຊີລາໃຫ້ມັນຕົງກັບອັນວົງກົບປະຕູທີ່ຍັງເຫຼືອເນາະ ໃຫ້ມັນພໍດີ ພໍດີ ພີ່ນ້ອງເນາະ. ກະມາອັບເດດເບິ່ງການແອ້ມນີ້ຄືເກົ່າພີ່ນ້ອງ. ປາດເນາະ ບໍ່ໄດ້ໄປຖ່າຍທາງໃນພີ່ນ້ອງເອີຍ ຖ່າຍແຕ່ທາງນອກໃຫ້ເບິ່ງ. ຄືເກົ່າເນາະ ແຜ່ນນັ້ນລຽບຮ້ອຍ ຕັດລຽບຮ້ອຍ ຍັງແຕ່ແຜ່ນນີ້ອີກ ກໍຍັງຕັດຄືເກົ່າພີ່ນ້ອງເນາະ. ກະຕັດແຜ່ນເຊີລາໃຫ້ມັນເຂົ້າກັບວົງກົບພີ່ນ້ອງເອີຍເນາະ. ປາດເນາະ ຊ່າງລິງເຮົາພີ່ນ້ອງເນາະ. ໂອເຄບໍ່? ທາງນັ້ນໂອເຄບໍ່? ທາງນີ້ໂອເຄບໍ່? ໂອເຄ ທາງນີ້ຍັງແຕ່ຕັດ ຕົວນີ້. ອໍ ຈັກໜ້ອຍຈັ່ງຕັດເນາະ. ຍິງເລີຍ ບໍ່ແທກກ່ອນບໍ່? ຈັກໜ້ອຍຕັດເນາະ. ມັນມີຕົວແທກແລ້ວ. ສະແດງວ່າຍິງກ່ອນຈຶ່ງຕັດທາງນີ້ເນາະ. ມາພີ່ນ້ອງເອີຍ ຈະໄປເບິ່ງ ໂອ້ ລົງ ລົງ ລົງກ່ອນ. ອ້າວ ຕົວນີ້ໄດ້ໄປໃສ່ຂວາ. ມັນບໍ່ຖືກບໍ່? ມັນບໍ່ຖືກ ບໍ່ສະເໝີກັນ. ມາ ມາ ມານີ້ ມາ ມາ. ເມີນບໍ່? ເມີນ. ມັນບໍ່ສະເໝີພີ່ນ້ອງ ຊ່າງກໍຕ້ອງປັບເນາະ ໃຫ້ມັນທ່ຽງ. ເອົາໄປເດີ ແອບແລ້ວແຜນໄປ ຮະ ແອບແລ້ວໄປແລ້ວ ໄປອີກບໍ່? ເອີ ແມ່ນ ໂອ້ ໄປ ເອີ້ນ ບໍ່ໄປແລ້ວ ເອີ້ນອ້າຍວ່າຫຳອີກແລ້ວ ແຮະ ມຶງມີຫຳ ເອົາ ກູເອີ້ນອີຫຍັງ ເອີ້ນພີ່ມຶງນີ້ ເອີ ບ່າວຕູນມື້ນີ້ໄດ້ຖ່າຍຄລິບ ໄດ້ເອົາພຽງເທົ່ານີ້ແລ້ວ ເອີ ຊິພັກຜ່ອນແລ້ວບໍ່? ແມ່ນແລ້ວ ເພາະວ່າມັນ ແລ້ວມື້ອື່ນເອົາໃໝ່ ມື້ນີ້ເອົາເທົ່ານີ້ ມື້ອື່ນເອົາໃໝ່ ບ່າວນົງມານີ້ໄດ້ຄລິບນ້ອງສະລີແລ້ວ ຄືບໍ່ໄດ້ຄລິບສ້າງ ຢ່ານະ ມາກະຢ່າ ແຕ່ວ່າຊິ ໂອ້ ຊິໄປໃສນະ? ເຂົາໄປທາງໃດກໍໄປນະ ດຽວໆ ບໍ່ໄດ້ເດ້ ທາງນີ້ເດ້ ຮະ ບໍ່ໄດ້ເດ້ ອ້າວ ເພິ່ນ ເຮີ້ຍ ເອົາລົງ ມັນຈະສະເໝີແຖວມັນ ນັ້ນບໍ່? ເອີ ໃຫ້ມັນສະເໝີສົ້ນມັນນະ ສົ້ນບໍ່ສະເໝີກໍ ມັນຄືບໍ່ໄດ້ເນາະ ນັ້ນແຫຼະ. ເອົາຈະປາດ ຄືບໍ່ ໃຫ້ມັນສຸດກ່ອນເລີຍ. ພີ່ນ້ອງເອີຍ ແຕ່ ເປັນໄງ ມັນເຕັງໄປຊະ. ມັນແບບນີ້ມັນເຂົ້າງ່າຍ. ແລ້ວບໍ່ທາງນັ້ນ? ແລ້ວ ແລ້ວ ນີ້ເລີຍເດ້ ແລ້ວເລີຍ ມາປາດທາງພີ້ບໍ່? ເອີ ກໍໄດ້ ປາດ. ໂອ້ຍ ຖອດອອກມາ ບໍ່ໃຫ້ເຫັນ ໃຫ້ຈຳໂພດ ລົງໄປແລ້ວ. ຮະ ເອີ ມີ ເອີ ໃຫ້ເພິ່ນເດີ ໃຫ້ເພິ່ນເປັນຈຳນວນ ໄປເວີຍ ເອີ ເອີ ເດ້ ແນ່ ຢ່າມາພຸ້ນເລີຍ. ໂອ້ ເນາະ ໄປຢູ່ເບື້ອງນອກແລ້ວຈຶ່ງສະບາຍ. ເຈົ້າຊິຕໍ່ຢູ່ນີ້ຫັ້ນນະ ຍື່ນໃຫ້ເຈົ້າ ໄປ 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 ໃຫ້ນ້ອງສາລີຍື່ນກໍໄດ້ ຫຼືວ່າ ດຽວເຮົາໄປຍື່ນໃຫ້ກໍໄດ້. ແລ້ວບອກ ໄປ ໄປ ເນາະ ກະທາງທີມງານຊ່າງເຮົາກະຊ້ຳໃຫ້ມັນແລ້ວ ຝາເບື້ອງຫຼັງນີ້ເນາະ. ພີ່ນ້ອງເອີຍເນາະ ດຽວຊິໄປຖ່າຍທາງນອກໃຫ້ເບິ່ງພີ່ນ້ອງເນາະ. ໄປ ໄປ ພີ່ນ້ອງເອີຍເນາະ. ໂອ້ຍ ຕາຍແລ້ວ ບໍ່ໄດ້ນະ. ເບິ່ງ ຈັບເບິ່ງກ້ອງໃຫ້ອ້າຍ ເບິ່ງ ອ້າຍຊິຈັບໃຫ້. ນ້ອງສາລີຈັບກ້ອງພີ່ນ້ອງເອີຍ. ເຢັນໆເດີ ເຢັນໆເດີ. ມັນກໍຈະຕໍ່ກ່ອນຕິ ຈັ່ງວ່າຍໍໄມ້ຂຶ້ນ. ແລ້ວຢ່າວ່າເພິ່ນຕໍ່ຕົວນີ້ກ່ອນ ເພາະຕົວນັ້ນປະກ່ອນ ຍັງວ່າ ປະກ່ອນບໍ່? ປະກ່ອນ ປະກ່ອນ. ວາງກ່ອນ ວາງກ່ອນຊັ້ນ ວາງ ວາງ. ຫັ້ນນະ ໄມ້ນີ້ແລ້ວນະ ຢູ່ຫັ້ນນະ. ສັ້ນອີກ. ຂ້ອຍຍື່ນໃຫ້ເຈົ້າ. ຢູ່ໃສຕົວສັ້ນ? ເອີ ຕົວນັ້ນແຫຼະ ປະນັ້ນແຫຼະ ພໍ່ເຖົ້າ. ລະວັງເດີ ລະວັງເດີ ເຢັນໆ ເຢັນໆ ເຢັນ. ທີມງານເຢັນໆ. ຈຸເລີຍ ຈຸເລີຍ ເອົາຢ້ຽມ. ເອົາມັນມາສົ່ງຢູ່ເຮືອນນະ ມັນບໍ່ ເຈົ້າໄດ້ ເຈົ້າຊິຈຸ. ເອີຍ ເຈົ້າອັນນັ້ນກ່ອນ ຈັບກ່ອນຢູ່ຫັ້ນ ຊິເຮັດ. ມາ ຂອບໃຈເນາະ. ສະບາຍດີກ້ອງນະ. ໂດຍ ສະບາຍດີທຸກຄົນ ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ແລະ ຄົນທີ່ບ້ານ ກໍຂໍສະຫວັດດີສະບາຍດີເດີ ເບິດທຸກຜູ້ທຸກຄົນ. ໂດຍ ນ້ອງ ສະບາຍດີກ້ອງ ແລ້ວກໍສະບາຍດີ FC ພີ່ນ້ອງເນາະ. ຫາເລີຍ ເລີຍ ອອກ ຍັບໆ ອອກເລີຍ ສາຍໄຟອອກ ອອກເລີຍ. ລະວັງເດີ ລະວັງເດີ ໄອ້ນ້ອງເດີ ມັນ ຢ້ານວ່າອັນນີ້ມັນຮັບນ້ຳໜັກບໍ່ໄດ້ເດີ ຢູ່ສາມຄົນນັ້ນ ຢ້ານວ່າມັນຮັບນ້ຳໜັກບໍ່ໄດ້. ຕາຍບໍ່ຄຸ້ມຄ່າເດີ້ເວີຍ. ລົງມາຊະ. ເອົາມາ ໄປແຕ່ງເງິນເນາະ ເອົາມາ ແທກໄມ້ເບິ່ງຈັກຫຸ່ນຫັ້ນ ເອົາລົງຕົວນັ້ນ ແທກເບິ່ງ ຫ້າຫຸ່ນ ເອົາຈະແທກຫ້າຫຸ່ນ ເນາະ. ກະບ່າວຕູນບໍ່ໄດ້ມາມື້ວານນີ້ ກະຖືວ່າຄວາມຄືບໜ້າຫຼາຍເຕີບພີ່ນ້ອງເອີຍ. ໃສ່ບານປະຕູລຽບຮ້ອຍ ສຳລັບບານປະຕູປ່ອງອຽມ. ສີ່ຫຸ່ນເຄິ່ງນະ. ເອີ ສຳເລັດຕົວນີ້ໝົດ ຍັງສອງແຜ່ນ. ເອົາ ບັດນີ້ໃສ່ເລີຍ. ປາໂລໜຶ່ງ ອັນນີ້ປາໃນ ເອົາ ທຳມັນໝົດເງິນນະນະ 100,000 ບໍ່? ທຳໝົດເງິນ 100,000 ແມ່ນ ສອງໂລ ສາມໂລ ສາມໂລ 150,000. ມັນບໍ່ແຈບເບື້ອງນັ້ນ ຊ່າງລາມ. ເອົາສັກ 2 ໂລນະ 2 ໂລ 70. ເອີ ສ່ຳນັ້ນແຫຼະ ໃຫ້ມັນຕົງກັນ ສົ້ນຫັ້ນ. ແມ່ນ ສົ້ນນີ້ຫັ້ນ ກັນໂລ ເທົ່າແລະແທກບ່ອນຫັ້ນ ນັ້ນ ນັ້ນ ເຂົາເວົ້າ ໄດ້ເລີຍເດ້. ບໍ່ຊ້ອນບໍ່ທາງໃນຫັ້ນ ໃຫ້ມັນສະເໝີ. ເພາະສະນັ້ນກຸບມັນເທົ່ານີ້. ເອີ ຕົວນີ້ມັນກຸບ. ເອີ ຍິງເລີຍ ຍິງເລີຍ. ຕົວສົ້ນລຸ່ມນີ້ທຳມະດາ. ໄປ ໄປ ສາມເລີຍ. ໄປ ພີ່ນ້ອງເນາະ. ເອີ ຕົວນັ້ນມັນຕົກບໍ່ໄດ້ເດ້. ຝົນຕົກນີ້ກໍຍາກອີກຈັກໜ້ອຍເນາະ. ແກນເລີຍແປ້ນກັບປະດົບເລີຍເນາະ. ເບິ່ງສະເລ ຈັບຂອງໃຫ້ອ້າຍ ດຽວອ້າຍຊິຍື່ນໃຫ້. ເອົາ ຈັບທາງນັ້ນ ມາ. ເອົາບອກຍຳທາງນີ້ ຍາວໆ ມາ. ລາມຈັບໂທລະສັບເດີ. ໂອເຄ ໂອເຄ. ຕື່ນວ່າ ຕື່ນວ່າ ເງິນອີ່ເອົາໂຕ. ໂອ້ ວາງ ໂອເຄ ໂອເຄ. ນະ ຈະໃຫ້ນ້ອງສາລີຈັບສາລາ ມັນຊິບໍ່ໄດ້ ຜູ້ຍິງ ພີ່ນ້ອງເອີຍ. ເຈົ້າຂີດເທິງເລີຍ ຂີດ. ຊິແລ້ວແລ້ວ ພີ່ນ້ອງເນາະ. ເທິງກໍໜ້າຈະຮູ້ເລີຍ. ອັນນີ້ໃຫ້ສອບ ອັນນີ້ ເອີ ອັນນີ້ດຳກໍເອົາ. ປັງ ປັງ ເອົາຍອມ ແຕ່ເລີ່ມກັນເດີ. ດົງເລີຍຢູ່ກັບເມີນ ເມີນຢູ່ກັບ. ຍິງມາເລີຍບໍ່? ຮຽບຮ້ອຍ. ເປັນຫຍັງແລ້ວ ຜົມຕັດ ຕັດ ຕັດ ຕັດກ່ອນຫັ້ນ. ເຢັນໆເດີ. ເອົາ ຮັບມື ຮັບມື ຕໍ່ມືແດ່. ລາຍແຂງເຕີບເດ້. ຄືລາຍມັນຫັກ ດີແລ້ວກໍມັນຫັກ. ດີແລ້ວມັນບໍ່ຫັກ. ໃສ່ແນວຂີດເລີຍ. ໂອ້ ພໍດີເປະເລີຍຂ້ອຍ. ດີເປະບໍ່? ແທກ ເອົາຫັ້ນໃຫ້ ໜ້ອຍດຽວເທົ່ານັ້ນ. ອ້າວ ໄມ້ຫັ້ນນະ. ຍິງເລີຍເລີຍ. ເບິ່ງຍິງ ເອົາມາຈັ່ງໃດ ເຂົາບອກແລ້ວ ຮັກກັນແທ້. ຍິງ. ເຂົາບໍ່ມີແນວຄິດຕົງນີ້ເນາະ ມີແນວຄິດ ຄິດນີ້ແລ້ວເລີຍ. ຫືມ? ບໍ່ຖືກຊ້ຳຫັ້ນນະ ລຽງ ເບົາລຽງບໍ່ຖືກຊ້ຳ. ໜັກເດັດໜັກ. ຄົນໜ້າຈະໄປຢືນພຸ້ນ. ເອົາແລ້ວຕິ ຍັງບໍ່ແລ້ວນະ. ລະວັງເດີ ລະວັງເດີ ຫານຢູ່ສາມຄົນ. ລະວັງເດີ ຢູ່ສອງຄົນເດີ. ເດ້ ຕົວສັ້ນ ສ້າງລາມ ນີ້ ນີ້. ຮອດບໍ່? ແທກແລ້ວ ພໍແທກຢູ່ໃນ. ໄດ້ຢູ່ ຕັດໜ້ອຍໜຶ່ງ ວາງຫັ້ນກ່ອນ. ພໍດີເປະ ຍິງເລີຍບາດນີ້. ຊິແລ້ວແລ້ວພີ່ນ້ອງເອີຍ ຍັງອີກປະມານສອງແຜ່ນ ແຜ່ນປາຍນີ້ແຫຼະ ພໍດີແລ້ວສຳລັບຝາທາງຫຼັງ. ຮຽບຮ້ອຍພີ່ນ້ອງເນາະ. ຍັງອີກໜ້ອຍໜຶ່ງ ນີ້ ກະສຳເລັດສຳລັບຝາເບື້ອງຫຼັງພີ່ນ້ອງ ຍັງແຕ່ຝາເບື້ອງຂ້າງ ຂ້າງເບື້ອງນີ້ຍັງໜ້ອຍດຽວພີ່ນ້ອງເອີຍ. ໂອເຄ ສຳລັບຕອນເຊົ້າມື້ນີ້ແມ່ນທາງຊ່າງເຮົາກະເຮັດແຕ່ຝາ ແອ້ມຝາເບື້ອງຫຼັງພີ່ນ້ອງເນາະ ກະເປັນທີ່ຮຽບຮ້ອຍແລ້ວ ຍັງແຕ່ໜ້ອຍດຽວຫັ້ນເນາະ. ສຳລັບຄລິບນີ້ ບ່າວຕູນກະຊິຂໍຈົບຄລິບພຽງເທົ່ານີ້ພີ່ນ້ອງເນາະ. ກະດຽວລາຍ້າຍຫ້າງ ກະໄປຫາກິນເຂົ້າກິນນ້ຳກ່ອນພີ່ນ້ອງເນາະ. ເພາະວ່ານີ້ກະມັນ 12 ໂມງແລ້ວພີ່ນ້ອງ ບ່າວຕູນກະຢາກເຂົ້າແລ້ວ ຊິໄປຫາຕົ້ມໝີ່ກິນກ່ອນພີ່ນ້ອງເນາະ. ມີແຕ່ວ່າຕິດຕາມຕອນແລງເນາະພີ່ນ້ອງ ເພາະວ່າຕອນແລງກະທາງຊ່າງເຮົາກະໄດ້ແອ້ມເບື້ອງນັ້ນ ເບື້ອງແຄມເບື້ອງນັ້ນ ເບື້ອງຂ້າງ ຂ້າງເບື້ອງນັ້ນເນາະ. ຕອນເຊົ້າກະຄືຢ່າງທີ່ເຫັນແຫຼະພີ່ນ້ອງເອີຍ ເຮັດແອ້ມເບື້ອງຫຼັງກະເປັນທີ່ຮຽບຮ້ອຍແລ້ວເນາະ. ໂອເຄ ສຳລັບຄລິບນີ້ ບ່າວຕູນຂໍຈົບຄລິບພຽງເທົ່ານີ້ ເຈີກັນໃນຄລິບຕໍ່ໄປ. ຄລິບນີ້ຂໍກ່າວຄຳວ່າສະບາຍດີເດີເນາະ ເຈີກັນໃນຄລິບຕໍ່ໄປພີ່ນ້ອງ. ບັນຍາກາດງາມໆ ພີ່ນ້ອງ ນ້ອງສາລີເປີດປະຕູມາກະເຫັນແບບວິວງາມໆເລີຍ ເຫັນທົ່ງໄຮ່ທົ່ງນາ. ເຈີກັນຄລິບຕໍ່ໄປພີ່ນ້ອງ ໄປແລ້ວ.